ບຸນພະເວດຢູ່ວັດເນາະ. ຕອນນີ້ກຳລັງເຮົາຂີ່ລົດໄປເດີທ່ານຜູ້ຊົມ. ເອົາ ບັດຮອດວັດແລ້ວ ເຮົາຊິພໍ້ກັນຢູ່ວັດເດີທ່ານຜູ້ຊົມເດີ ພໍ້ກັນຢູ່ວັດ. ມາຮອດແລ້ວເດີທ່ານຜູ້ຊົມ ມາຮອດແລ້ວເດີ ມາຮອດວັດແລ້ວ ອັນນີ້ ກໍມີເພິ່ນມີ ນີ້ເພິ່ນກໍມາຫຼາຍຜູ້ຫຼາຍຄົນ. ໄປພີ້ ໄປພີ້ກໍມອງ ໄປພີ້ ໄປພີ້ ມອງກໍມອງພີ້. ໄປທາງໃດເດ້ບາດນີ້ເນາະ? ອັນນີ້ມາຮອດແລ້ວເດີ ມາຮອດແລ້ວເດີ. ໄປ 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 ໄປຈອດຊະ ໄປ ໄປທາງພີ້. ເອີ ມາຮອດແລ້ວເດີ ມາຮອດແລ້ວເດີ. ເອົາ ເອົາ ເອີ ຮະ ເອົາ. ໂອ້ ຄືສີເຫຼືອງລະ. ໂຕນີ້ມັນໃຫຍ່ເດ້ ໂຕນັ້ນມັນນ້ອຍອອກມາ ສີນີ້ສີດຽວກັນ. ໂອເຄ ຂອບໃຈ ຂອບໃຈ. ສີແດງເບິດ ຊໍຣີ ມາດົນຫຼາຍ ສີແດງເບິດ. ບໍ່ ໂອ້ໂທ ຖ່າຍຮູບໄປຫຼັກຖານ. ໄປລາວ ໄປຊອກຈອດທາງ. ໂອ້ ສະຫວັດດີ. ທ່ານຜູ້ຊົມ ຮອດແລ້ວເດີ ຮອດແລ້ວ ຮອດແລ້ວ. ນິມົນພະຄິງລາດ ເຂົ້າທາງນີ້ກໍໄດ້ບາດນີ້. ເອີ ພຸ້ນລະ ໄປຈອດພຸ້ນລະ. ບໍ່ ໂອເຄ. ມາຮອດແລ້ວເດີທ່ານຜູ້ຊົມເດີ ມາຮອດແລ້ວ. ບາດນີ້ກໍຊິພາໄປເລາະເບິ່ງເພິ່ນມີຫຍັງແດ່ ເພິ່ນພາກັນຂາຍຫຍັງແດ່ເນາະ ພວກເຫດການນີ້. ລົດ ໂອ້ ຫຼາຍ ຊົມເອີຍ ຫຼາຍລົດກໍດີ. ເອີ ອັນນີ້ມັນບາດສະຫວັນ ເພິ່ນມ້າງແລ້ວເດ້. ໄປໂຕຫັ້ນໂຕໃດໂຕ. ໂອເຄ ມ້າງອັນບ່ອນຮ້ານນີ້ເດ້. ໂອເຄ ຊິພາໄປເບິ່ງວ່າເພິ່ນມີຂາຍຫຍັງແດ່ເນາະ ທ່ານຜູ້ຊົມເນາະ ທ່ານ. ໂອເຄ ອ່ະ ເດີທ່ານຜູ້ຊົມ ອັນນີ້ເດ້ ເພິ່ນມີກົກໄມ້ມາຫຍັງຂາຍອີກ. ມີຄົບຊຸດເລີຍ ມີກົກໝາກຍົມວ່ານີ້. ໂອ້ ມີຮ້ານຄ້າຫຼາຍເດີທ່ານຜູ້ຊົມເດີ ເພິ່ນກໍຂາຍບັ້ງເຂົ້າຫຼາມນຳເດ້. ໄປເດ້ ບຸນຍືນ ຂາຍບັ້ງເຂົ້າຫຼາມ ບັ້ງເຂົ້າຫຼາມແມ່ຕູ້ນີ້. ບັ້ງເຂົ້າຫຼາມນີ້ມາແຕ່ໃສແມ່ຕູ້? ຂໍຖາມແດ່. ອາລາບາມາພຸ້ນວ່ານີ້. ໂອເຄ ເອີ ໄປເທັກຊັສ ໄປໃສແມ່ຕູ້ ອັນນີ້ ບໍ່? ອັນນີ້ບໍ່ມີ ອັນນີ້ມີແຕ່ອັນນີ້. ເອົານະແມ່. ໂອເຄ ໄປເລາະກ່ອນ ແລ້ວຈັ່ງມາໃໝ່. ບໍ່ ຄິດວ່າຂ້າມຟ້າໄປໃສ ໂອເຄ ບໍ່ເຫັນເຂົ້າ. ອັນນີ້ກໍແມ່ຄ້າມາແຕ່ອາໄສນີ້ ອາລັນຕາວ່ານີ້ ອາລັນຕາ ຈໍເຈຍ. ນີ້ເດີ ໂປຣໂມດໃຫ້ເລີຍ ໂປຣໂມດໃຫ້ເດີ ເດີທ່ານຜູ້ຊົມເດີ ໂປຣໂມດໃຫ້. ເອີ ມາເດີ ໄປມາແລ້ວກໍມາແວ່ເດີ ປີ້ງໄກ່ມີເປັນຕາແຊບ ມີແຕ່ແນວແຊບໆ ມີແຕ່ແນວແຊບໆ. ເອີຮະ ເພິ່ນມາແຕ່ອາລັນຕາ. ໂອເຄ ຂອບໃຈ ຂອບໃຈ. ອັນນີ້ກໍແມ່ນສົ້ມແມ່ນຫຍັງ. ໂອ້ ມີຮ້ານຫຼາຍເດີທ່ານຜູ້ຊົມເດີ. ພາທ່ານຜູ້ຊົມເລາະເບິ່ງວ່າເພິ່ນມີຮ້ານຫຍັງແດ່. ອັນນີ້ກໍແມ່ນປີ້ງໄກ່ ທ່ານຜູ້ຊົມ ປີ້ງໄກ່ມີທຸກຊະນິດ. Why you bring iPad? ເປັນຫຍັງພຸ້ນນະ? Hello Hello ສະບາຍດີ ສະບາຍດີ. ແມ່ນ ອັນນີ້ແມ່ນຮ້ານໃຜນ້ອຍນີ້ເນາະ. Hello ຮ້ານໃຜນ້ອຍນີ້ເນາະ. ເອີ ບາເລ່ ວ່ານີ້. ໂອເຄ ເອົາ ເອົາ ສະບາຍດີ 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 ເອົາ ເບິ່ງໃຫ້ແດ່ ຈອງໃຫ້ແດ່ແມ່. ມາ ມາ ເດີ ມາເດີ ໂປຣໂມດໃຫ້ ເບົາເລເລີຍເດີ ຊ່ອງ ຊ່ອງໃດ? ບ່າວວົງ Channel ບ່າວວົງ Channel ສະບາຍດີກັນໜ້ອຍ ບ່າວເລ ທຸງໂຄລາ ພີ່ນ້ອງ ຢ່າລືມໄປຕິດຕາມຂອງບ່າວວົງ Channel ເດີກັນໜ້ອຍເດີ. ບ່າວເລ ທຸງໂຄລາ ຈາກຊ່ອງລູກທຸ່ງທີວີ ມື້ນີ້ເດີນທາງມາຈາກໄອໂອວາ ໄອໂອວາ ມາຮ່ວມງານບຸນພະເວດເທດມະຫາຊາດ ເພິ່ນກຳລັງອອກຂ່າວ ຂອບຄຸນບ່າວວົງຂະນ້ອຍ. ໂດຍ Thank you ຫຼາຍໆຂະນ້ອຍ ດຽວພີ່ນ້ອງ ພີ່ນ້ອງມາສະໜັບສະໜູນເພິ່ນເດີ ບ່າວເລ. ແມ່ນ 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 ເພິ່ນມາຈາກໄອໂອວາ ມີຄວາຍແດ່ ມີ ມີໝົດເຄື່ອງເພິ່ນຂາຍ ກາງເກງນັກມົງນັກມວຍ ກຳລັງຈັດບູດ ກຳລັງຈັດກັນແດ່. ໂດຍ ເອົາ ຂອບຄຸນຫຼາຍໆກັນດ້ວຍ ມີສະບຸງສະບູ ໂດຍ ເອົາ ນີ້ລະ ໄດ້ພີ່ນ້ອງເຫັນນີ້ລະ. ໂອເຄ ເອົາ ຕິດຕາມເພິ່ນແດ່ເດີທ່ານຜູ້ຊົມເດີ ບ່າວເລ ໄດ້ ໄອໂອວາ ຄັບ ໂອເຄ ເອົາ ຂອບຄຸນຫຼາຍໆກັນດ້ວຍ ຂອບຄຸນຫຼາຍໆກັນດ້ວຍ ບ່າວເລເດີ ບາຍກັນເດີ. ນີ້ທ່ານຜູ້ຊົມ ກໍມີຫຼາຍ ເພິ່ນຂາຍໝົດທຸກສິ່ງທຸກຢ່າງ. ອັນນີ້ກໍແມ່ນຄືກັນເດີທ່ານຜູ້ຊົມເດີ ອັນນີ້ແມ່ນເຄື່ອງເອ ເຄື່ອງ ສະບາຍດີ ສະບາຍດີ ໂອເຄ ອັນນີ້ແມ່ນເຄື່ອງນຸ່ງຂອງຖືເພິ່ນ ນີ້ເປັນເຄື່ອງເອປະດັບປະດາ ໃຜຢາກໄດ້ເຊີນມາເດີທ່ານຜູ້ຊົມ ຍິ່ງອີກມື້ນີ້ມື້ອື່ນ ເພິ່ນມີໃຫ້ຄົບທຸກສິ່ງທຸກຢ່າງ ມາໄດ້ ມື້ອື່ນເພິ່ນກະເປີດ ເພິ່ນເປີດຈັກໂມງເນາະ ມື້ອື່ນນີ້ເນາະ 8 10 ໂມງບໍ່? ເຂົາເປີດແຕ່ເຊົ້ານະລຸງ. ໂອ້ ຈ້າ ປະມານ 8 9 ໂມງນີ້ເນາະ ໃຜມາເດີ. ນັ້ນແຫຼະ 8 9 ໂມງນັ້ນແຫຼະ. ໂອເຄ ເອົາ ນັ້ນແຫຼະ. ດຽວຊິພາພໍ່ແມ່ພີ່ນ້ອງເລາະເບິ່ງເດີ ຫຼາຍ ອັນນີ້ກໍພວກຂາຍນ້ຳອ້ອຍນ້ຳຫຍັງ ເດ້ ນີ້ເພິ່ນກໍຂາຍບັງຄະລຳ. ໂອ້ ຂໍໂທດເນາະ ບັງຄະລຳມາໃສເນາະນີ້ເນາະ? ມາຈາກຈໍເຈຍ. ໂອ້ ບັງຄະລຳຈໍເຈຍ ອາດແລນຕາ. ບັງໃຫຍ່ ບັງສິບ ບັງນ້ອຍ ບັງເຈັດດອນ. ໂອ້ ກໍໄດ້ຂາຍດີຢູ່ວ່າໄດ໋ນີ້ ຄົນ ອໍ ຍັງບໍ່ປານໃດ ເພາະວ່າຄົນຫາກໍລົມຂຶ້ນມາ. ເດີທ່ານພໍ່ແມ່ ແມ່ນ ພີ່ນ້ອງ ທ່ານຜູ້ຊົມເບິ່ງ ບັງຄະລຳເປັນຕາແຊບແໝ ມີແຕ່ບັງໃຫຍ່ໆນີ້. ເຈົ້າໜ້ອຍກໍຊິໄດ້ກັບມາເອົານຳເພິ່ນຢູ່ ຂໍຖ່າຍຮູບໄປກ່ອນ. ໂອເຄ ກ່ອນຊິຊື້ ຊີມກ່ອນເລີຍກໍໄດ້. ບໍ່ເປັນຫຍັງ ຈັກໜ້ອຍຊິມາ. ໂອເຄ ເພິ່ນຊື່ຫຍັງເນາະ? ຂໍໂທດ. ຊື່ບຸດດີ. ບຸດດີ ອັນນີ້ເພິ່ນກໍມາແຕ່ອາດແລນຕາເດີທ່ານຜູ້ຊົມເດີ. ແມ່ນລະ ເພິ່ນມາແຕ່ທາງໄກກໍມາ ໃຜເຫັນແລ້ວກໍມາສະໜັບສະໜູນເພິ່ນແດ່. ໂອເຄ ຂອບໃຈເດີອ້າຍເດີ. ຂອບໃຈ thank you. ເດີທ່ານຜູ້ຊົມ ມີໝົດເຄື່ອງຂອງເດ້. ຕົວນີ້ກໍມີໝາກພ້າວ ໝາກລຳໄຍເນາະ ເພິ່ນ ໂອ້ ກິນຕອນໃດ ຂ້ອຍບໍ່ໄດ້ຢູ່ບ້ານ. ແຊບເລີຍ ສົ້ມບັກໜໍ່ໄມ້. ໂອ້ ເນື້ອນີ້ໄປກິນເບິດເດ້. ມ່ວງ ໝາກຖົ່ວພຸ້ນນະທ່ານຜູ້ຊົມ ໜໍ່ໄມ້ກໍ ໂອ້ ໃຜຢາກໝາກສົ້ມໝາກຫວານມີໝົດເດີທ່ານຜູ້ຊົມເດີ. ຢູ່ນີ້ເພິ່ນມີໃຫ້ລຽບຮ້ອຍ. ຂໍໂທດເນາະ ເພິ່ນນີ້ມາແຕ່ໃສເນາະ? ມາແຕ່ເທັກຊັສ. ໂອ້ ເພິ່ນກໍມາແຕ່ເທັກຊັສເດີ. ມີແຕ່ຜູ້ມາແຕ່ທາງໄກໆ ທ່ານຜູ້ຊົມ ຜູ້ໃດເຫັນແລ້ວກໍ ມື້ອື່ນມາກໍມາສະໜັບສະໜູນເພິ່ນແດ່ ເປັນກຳລັງໃຈໃຫ້ເພິ່ນ. ອັນນີ້ເພິ່ນກໍເປັນຂາຍນ້ຳຈູສນ້ຳຫຍັງ ເບິດຄົບທຸກສິ່ງຢ່າງ ມີນ້ຳໝາກແຕງ ນ້ຳໝາກໂມ. ອັນນີ້ກໍເຄື່ອງເສື້ອຜ້າວາແປ ເພິ່ນຂາຍທຸກສິ່ງທຸກຢ່າງ ໃຜຢາກໄດ້ຊື້ເອົາເດີ ຕິບເຂົ້າ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ແມ່ນມາແຕ່ໃສເນາະນີ້ເນາະ? ທ່ານມາແຕ່ຈໍເຈຍ. ອັນນີ້ກໍມາແຕ່ຈໍເຈຍ. ໂອ້ ພີ່ນ້ອງຈໍເຈຍເຮົາມາຫຼາຍເດີທ່ານຜູ້ຊົມເດີ. ໃຜເບິ່ງແລ້ວກໍ ມາຊື້ເຄື່ອງຊ່ອຍແດ່. ໃຜເບິ່ງແລ້ວກໍມາສະໜັບສະໜູນເພິ່ນມື້ອື່ນ. ຜູ້ຂາຍກັບຜູ້ງາມ. ເບິ່ງຂັນເງິນຂັນຄຳເພິ່ນນີ້ມີເກັບລຽບຮ້ອຍ. ມາເດີທ່ານຜູ້ຊົມເດີ ມື້ອື່ນ. ເມື່ອເຫັນແລ້ວນີ້ກໍ ເມື່ອແລ້ວກໍ ມາເຫັນແລ້ວກໍມາຊື້ຊ່ອຍເພິ່ນ ອຸດໜູນເພິ່ນ. ໂອ້ ຜັກນາງເລີດ ລຳໄຍ ເຄື່ອງເພິ່ນນີ້. ມື້ອື່ນພຸ້ນແຫຼະເນາະ. ເດ້ ເບິ່ງເຄື່ອງເພິ່ນ ອັນນີ້ກໍເດ້ ອັນນີ້ກໍເຄື່ອງເມືອງ ອັນນັ້ນ ລາວເຮົາເດີທ່ານຜູ້ຊົມ. ເດ້ ເພິ່ນກໍຂາຍເສື້ອ ເປັນເສື້ອທີຊອກທີເຊີດ ທຸກສິ່ງທຸກຢ່າງ. ອັນນີ້ກໍເປັນຮ້ານສິ້ນ ຮ້ານຜ້າ ສິ້ນຜ້າວາແພ ເປັນສາຍຂອກສາຍຄໍເພິ່ນຂາຍ. ໃຜຢາກໄດ້ກໍມາເບິ່ງນຳເພິ່ນກໍໄດ້ເດີທ່ານຜູ້ຊົມເດີ. ມາເກັດເມືອງລາວ ຕະຫຼາດລາວ. ນີ້ ເບິ່ງເຄື່ອງຂັນເພິ່ນມີແຕ່ແນວງາມໆ ທ່ານຜູ້ຊົມເອີຍ. ນີ້ເດ້ ເປັນເສື້ອຜ້າວາແພນີ້ເດ້ ເສື້ອຊ້າງເສື້ອຫຍັງນີ້ເດ້ ກໍມີເຕັມເລີຍນີ້. ບຸນຍືນ ຖາມເພິ່ນເບິ່ງ ເສື້ອໂຕເທົ່າໃດນີ້? ເສື້ອຊ້າງເດ້ນີ້. ຄືຂອງເຈົ້າກໍບໍ່? ຄືຂອງອ້າຍໂຕນີ້. ໂອເຄເດ້ທ່ານ ອັນນີ້ເພິ່ນມາແຕ່ເມືອງລາວບໍ່? ເຄື່ອງມີ ເຄື່ອງເມືອງລາວໝົດເດີນີ້ເດີທ່ານຜູ້ຊົມເດີ. ອັນເດເສື້ອນີ້ເດ້ ເດ້. ອັນນັ້ນໂຕເທົ່າໃດເສື້ອໂຕນັ້ນ? 20 ໂດລາ. ເສື້ອຜ້າຝ້າຍບ້ານເຂົາ. ອັນນີ້ເຄື່ອງທີ່ນີ້ ແລ້ວ ມີຫຼາຍສີເດ້. ໂຕນີ້ງາມກວ່າໂຕນີ້. ເອົາໃສ່ extra large ບໍ່? ເພິ່ນມີລະ ເພິ່ນຢາກຮູ້ລາຄາຊື່ໆ ເພິ່ນມີລະແບບ ອັນນີ້ກໍ 20 ເບິດ ອັນນີ້ 15. ໂອ້ ອັນນີ້ 15. ນີ້ໂຕນີ້ໄດ້ງາມເລີຍທຸກຄົນ. 20 ເດ້ ແມ່ນບໍ່ເອື້ອຍ? 20 ບໍ່? ຈະມີສີຫັ້ນ ອັນນີ້ສີຟ້າ. ໄດ້ ໄດ້ຊະບໍ່? ໂອເຄ. What size is it? ພໍດີບໍ່ລະ? ຢາກໃຫຍ່ໜ້ອຍໜຶ່ງເດີໂຕນີ້. ບໍ່ແມ່ນໃຫຍ່ໂພດບໍ່ເອື້ອຍ? ໂຕນີ້ຢາກໃຫຍ່ໜ້ອຍໜຶ່ງ. L ມີ extra large. ນີ້ເດ້ L. ໂອ້ L ອັນນີ້ໃຫຍ່ໂພດລະ ລອງເບິ່ງ L. ເອີ ໂຕນີ້ໄດ້ຢູ່. What color is it? ບໍ່ແມ່ນເຈົ້າມີລະວ່າສີຫຍັງອັນນີ້? Purple. ຂ້ອຍມີສີຂາວເດ້ ສີຂາວ blue ນີ້ເດ້. Sorry, sorry. 20 ຫວາເອີຍ. ແມ່ນແລ້ວ. ໂອເຄ edit ມັນອອກເອົາກ້ອງຫັ້ນ. ຮະ? ເອົາ edit ເອົາ. ເອີ edit ອອກ sorry. ອັນນີ້ເອົາໂຕໜຶ່ງແຫຼະ ທ່ານຜູ້ຊົມເອີຍ ຊື້ນຳເພິ່ນໂຕໜຶ່ງ. ໂດຍ ຂອບໃຈ. ຕະຫຼາດ. ບອກຂ້ອຍບໍ່ຢາກເລີຍ. ໂອເຄ ທ່ານຜູ້ຊົມ ໂອເຄ ຮ້ານນີ້ກໍມີຫຼາຍແນວ ມີແຕ່ແນວງາມໆເດີ. ອັນນີ້ກໍດີ ນີ້ ໜັງເຂັມກໍມີຕົວນີ້ແມ່ນບໍ່? ແມ່ນໜັງເຂັມ ອັນນີ້ແຕ່ງ. ໜັງເຂັມ. ບໍ່ ບໍ່ ອັນນີ້ເທົ່າໃດ? ເທົ່າໃດນີ້? 13 ໂດລາ. ອັນນັ້ນ ໄຄຫີນ. ເອີ ຢູ່ຫຼວງພະບາງ. ນີ້ປາໝຶກ. ເອີ ຖາມວ່າປາໝຶກເທົ່າໃດ? ເທົ່າໃດນີ້ປາໝຶກເອີຍ? 22 ໂດລາ. 22 ໂດລາ. ເອີ ໂອ້ ຢາກໄດ້ເສື້ອຕົວຫັ້ນ. ບໍ່ຮູ້ເລີຍ. ເຢ. ຈະເອົາບັກຖົ່ວມາຕຳ ໄດ້ບັກຖົ່ວ. ໂອເຄ ບັດນີ້ກໍເພິ່ນເຕະຕໍ່ ເຕະຕໍ່. ອ້າວ ຕູ້ນີ້ຊື້ແລ້ວ ຕູ້ນີ້ໄດ້ແລ້ວ. ບັກສີດາເອົາເມືອປູກເລີຍບໍ່ຕູ້? ເອີ ກົງສີດານັ້ນ ທ່ານຜູ້ຊົມ. ພຸ້ນນະ ເບິ່ງ ເຄື່ອງລາວ. ເອີ ຫວດເຂົ້າແມ່ນຫຍັງບໍ່ອຶດ ທ່ານຜູ້ຊົມເອີຍ. ໃຜຢາກໄດ້ມາເອົາເດີ. ອັນນີ້ຈັກເພິ່ນຮ້ານເພິ່ນມາແຕ່ໃສອັນນີ້? ນີ້ເດ້ ມີແຕ່ເຄື່ອງ ມີແຕ່ເຄື່ອງຕອກເຄື່ອງສານນີ້ ເປັນຕິບເຂົ້າ ເປັນກຸບກໍມີ. ໂອ້ ມີຄົບເລີຍເນາະ ຫັ້ນເດ້. ອັນຮ່ວມເຂົ້ານະ. ຫ້ອງນ້ຳເພິ່ນແລ້ວເລີຍເດີ ຫ້ອງນ້ຳເພິ່ນຢາກເຂົ້າໄດ້ສະບາຍເລີຍ. ມັນບໍ່ຫ້ອງນ້ຳ ໃຫຍ່ເນາະ. ໂອເຄ ທ່ານຜູ້ຊົມ ໂອເຄ ເຮົາຊິໄດ້ເດີທ່ານຜູ້ຊົມ. ບາດນີ້ກຳມະການ ຄະນະກຳມະການເພິ່ນກະເຮັດວຽກຕໍ່ ຝັງຫຼັກຝັງຫຍັງນີ້ເດ້. ອັນນີ້ເປັນໄທບ້ານ ໄທບ້ານເຮົາ. ອັນນີ້ເພິ່ນຕໍ່ຊາດເຕີໄລ ອອກມາເດີພີ່ນ້ອງ ມື້ອື່ນມາແຫ່ມາຫຍັງນຳກັນ ມື້ອື່ນ ມື້ອື່ນ. ເອົາ ນີ້ມີແຕ່ຄະນະກຳມະການເພິ່ນ ມີຜູ້ງາມໆເດີທ່ານຜູ້ຊົມເດີ. ນັ້ນແມ່ນອ້າຍໃຫຍ່ເຮົາຫັ້ນນະ. ເອົາ ສະບາຍດີເບິດທຸກຜູ້ທຸກຄົນ. ນີ້ ເພິ່ນກຳລັງເຮັດວຽກຢູ່ ນີ້ເຈາະຮູຂຸດ. ມື້ອື່ນນີ້ກໍຍັງມາເຈາະຮູຢູ່ນີ້ຢູ່. ເອົາ ຢ່າ ມື້ອື່ນມັນຈັ່ງຮຽບຮ້ອຍເນາະ. ແມ່ນລະບໍ່? ເດ້ ໃນເພິ່ນຊິແຫ່ມື້ອື່ນເດີທ່ານຜູ້ຊົມເດ້. ມີພະໃຫຍ່ ງາມບໍ່ພະນີ້ເດ້. ອັນເດ້ ຊິຂໍເຂົ້າໄປເບິ່ງອັນຫໍແຈກໃໝ່ເພິ່ນ ໄປຣີວິວເບິ່ງເດີທ່ານ ຣີວິວໃຫ້ທ່ານຜູ້ຊົມເບິ່ງ ວ່າເພິ່ນເຮັດຮອດໃສແລ້ວເປັນແບບໃດ. ໂອ້ ເຈົ້າຊິໄດ້ແກ່ເກີບເດ້ ໄປຊອກເບິ່ງຊື່ໆກໍໄດ້ນະ. ໂອເຄ ເດ້ ຊິຂໍຣີວິວໃຫ້ທ່ານຜູ້ຊົມເບິ່ງໜ້ອຍໜຶ່ງເດີທ່ານຜູ້ຊົມເດ້. ນີ້ ນີ້ ພະອາຈານ ພະອາຈານດາວສະຫວັນ ເພິ່ນມາຢູ່ພີ້ແລ້ວ. ເດ້ ຫ້ອງນ້ຳຫ້ອງໃນກັນແລ້ວເດີທ່ານຜູ້ຊົມເດີ. ໂອເຄ ເດີ ສະບາຍດີເດີພະອາຈານ. ເດັກອາຈານເດ້ ໂອ້ ເພິ່ນແລ້ວໝົດແລ້ວ ງາມໆ ທ່ານຜູ້ຊົມເອີຍ. ຣີວິວເດ້ ເອົາໃໝ່ ຈັກໜ້ອຍເພິ່ນແລ້ວ ແລ້ວເພິ່ນກໍຊິເຮັດບຸນອີກ ເບິ່ງມາຊ່ອຍກັນ. ໂອເຄ ເອົາ ຣີວິວໃຫ້ທ່ານຜູ້ຊົມໄດ້ເບິ່ງ. ທ່ານຜູ້ຊົມໄດ້ເບິ່ງເດີ. ອັນນີ້ເພິ່ນຮ້ອງບາດ 108 ໃຜຢາກມາໂມທະນາ ມາກໍຍັງມາໄດ້ເດີ. ນີ້ເດ້ ມີພະອາຈານເພິ່ນຢູ່ນີ້ເດ້ ນີ້ເດ້ ນີ້ເດ້ ອາຈານເພິ່ນມາເຝົ້າຢູ່ນີ້ເດ້. ມາເດີທ່ານຜູ້ຊົມເດີ. ນີ້ເດ້ ໂອເຄ ເອົາ ເອົາ ພະອາຈານ ສາທຸ. ເພິ່ນເຮັດແຫ່ພະ. ໂອເຄເດີພີ່ນ້ອງເດີ ມື້ນີ້ເຮົາກໍໄດ້ປິດຄລິບໄວ້ພຽງເທົ່ານີ້ເນາະ. ອັນນີ້ແມ່ນມື້ທຳອິດເດີ ມື້ອື່ນພໍ້ກັນທ່ານຜູ້ຊົມ. ເຊີນຊວນທ່ານຜູ້ຊົມມາຫຼາຍໆ ຮອດວັນທິດ ສາມມື້ເພິ່ນເປີດ. ໂອເຄ ເອົາ ພໍ້ກັນມື້ອື່ນເດີ.